ຮັລໂຫຼ ສະບາຍດີ ມາພົບກັບຕຸກຕາ Healing Channel ອີກແລ້ວເນາະ ເຊັ່ນເຄີຍ ເຊັ່ນເກົ່າເຊັ່ນເຄີຍ. ສຳລັບມື້ນີ້ພວກເຮົາຈະມາພົບກັນໃນຫົວຂໍ້ ຈະເກີດຫຍັງຂຶ້ນໃນໄວໆນີ້. ໄພ້ສາມກອງໃຫ້ເລືອກກໍຄືມີ A B ແລະ C. ເລືອກຕາມສິ່ງທີ່ຕົວເອງມັກ ຫຼື ສິ່ງທີ່ຕົວເອງດຶງດູດຫຼາຍທີ່ສຸດ ແລະ ຫຼືວ່າເລືອກຕາມຕົວອັກສອນທີ່ມັກ ເລືອກຕາມກອງໄພ້ທີ່ມັກ ຕາມໃຈເນາະ. ສຳລັບການດູດວງຂອງເຮົາເອງນີ້ ກໍຄືອ່ານຕາມໄພ້ ຫຼືວ່າອ່ານຕາມຄວາມຮູ້ສຶກຕ່າງໆ ອາດຈະມີບາງເທື່ອທີ່ອາດຈະຕົງກັບບາງຄົນ ແລະ ອາດຈະບໍ່ຕົງກັບອີກບາງຄົນ. ເພາະສະນັ້ນໃຫ້ເບິ່ງເພື່ອຄວາມມ່ວນຊື່ນເນາະ, ຖ້າບໍ່ຕົງເຮົາກໍຊິປັບປຸງ ຫຼືວ່າແກ້ໄຂໄປ ຫຼືວ່າພັດທະນາຕົນເອງ, ພັດທະນາທາງການເວົ້າ, ພັດທະນາທັກສະທາງການອ່ານໄພ້ຕ່າງໆ ແລະ ຈັ່ງໃດກໍຊ່ວຍເປັນກຳລັງໃຈໃຫ້ກັບເຮົາແດ່ເດີ. ແລະ ສຳລັບມື້ນີ້ເຮົາມີໜັງສື ໄດ້ໜັງສືມາໃໝ່ ກໍຄື The Seven Spiritual Laws of Success ຫຼືວ່າເຈັດກົດດ້ານຈິດວິນຍານເພື່ອຄວາມສຳເລັດ ທັງທາງໂລກ ແລະ ທາງທຳ. ໜັງສືເຫຼັ້ມນີ້ເປັນໜັງສືທີ່ດີຫຼາຍ ແຕ່ຍັງບໍ່ທັນໄດ້ເລີ່ມອ່ານ ຫາກໍໄດ້ມາມື້ນີ້ມາໃໝ່ໆເລີຍ. ແລະ ທາງໃນຂອງມັນ ມັນມີສິ່ງໜຶ່ງທີ່ເຮັດໃຫ້ເຮົາໜ້າສົນໃຈ ກໍຄືມີຫົວຂໍ້ ແລະ ມີໂຄດຢູ່ທາງນີ້ ແບບນີ້ ມັນຈະມີ ມັກວິທີການເຮັດຂອງເຂົາເຈົ້າ ມັນຈະເປັນປຶ້ມຫົວສີ່ຫຼ່ຽມຈັດຕຸລັດນ້ອຍໆ ຄັກດີ ແລະ ທາງໃນເຮັດໃຫ້ເຮົາຢາກອ່ານ. ດຽວຫຼັງຈາກທີ່ອ່ານແລ້ວຈະມາເວົ້າໃຫ້ຟັງ ຈະມາແນະນຳ ແລະ ເວົ້າໃຫ້ຟັງວ່າພາຍໃນເນື້ອໃນນີ້ມັນມີອີ່ຫຍັງແດ່. ອັນນີ້ໄດ້ມາຈາກຮ້ານປຶ້ມດີບຸກເນາະ ທີ່ເພິ່ນເຮັດກິດຈະກຳເພື່ອຄົ້ນຫາຜູ້ໂຊກດີ ແລະ ເຮົາກໍໄດ້ປຶ້ມເຫຼັ້ມນີ້ມາພາຍໃນມື້ນີ້ ສົດໆຮ້ອນໆເລີຍ. ໂອເຄ ດຽວຈະໃຫ້ເວລາເລືອກ 5 ວິນາທີເນາະ ເລືອກໄພ້ ແລ້ວເຮົາຈະມາເລີ່ມອ່ານກັນເລີຍ. ໂອເຄ ບັດນີ້ເຮົາມາເລີ່ມອ່ານຕັ້ງແຕ່ກອງທຳອິດເລີຍ ກໍຄືກອງ A. ມາເບິ່ງດູວ່າມັນຊິໄດ້ໄພ້ຫຍັງແດ່ເນາະ. ໂອ້ ຫົວຂໍ້ກໍຄື ສິ່ງທີ່ຈະເກີດຂຶ້ນໃນໄວໆນີ້. ໂອ້ ອັນນີ້ກໍຄື ເວົ້າເຖິງບຸກຄະລິກຂອງຄົນທີ່ຈັບໄດ້ໄພ້ໃບນີ້ກ່ອນເນາະ. ເປັນຄົນທີ່ມັກອິດສະຫຼະ, ມັກໃນການທ່ອງທ່ຽວ, ອອກໄປຫາສິ່ງໃໝ່ໆ, ຫາຄວາມຮູ້ໃໝ່ໆຈາກພາຍນອກ, ຈາກບ່ອນອື່ນ. ເປັນຄົນທີ່ບໍ່ຢ້ານອຸປະສັກ, ບໍ່ຢ້ານບັນຫາ, ບໍ່ຢ້ານສິ່ງຕ່າງໆທີ່ຈະເຂົ້າມາໃນຊີວິດຂອງເຂົາ. ເຂົາເຈົ້າພ້ອມທີ່ຈະຮຽນຮູ້ສິ່ງໃໝ່ໆຢູ່ສະເໝີ. ເຖິງວ່າຈະມີອຸປະສັກອີ່ຫຍັງກໍຕາມ, ແຕ່ລາວກໍຈະຜ່ານພົ້ນໄປໄດ້. ແຕ່ຄົນທີ່ຈະໄດ້ໄພ້ໃບນີ້ກໍຈະຜ່ານພົ້ນໄປໄດ້ເນາະ. ສຳລັບສິ່ງທີ່ຈະເກີດຂຶ້ນໃນໄວໆນີ້ກໍຄື ທີ່ຜ່ານມາທີ່ເຈົ້າເຮັດອີ່ຫຍັງຜ່ານມາ ທີ່ເຮັດໃຫ້ເຈົ້າເປັນກັງວົນ ຫຼືວ່າເປັນທຸກໃນໃຈຫັ້ນ ມັນຈະຄ່ອຍໆໝົດໄປ ແລະ ມັນຈະເຮັດໃຫ້ຊີວິດຂອງເຈົ້າ ຫຼືວ່າຊີວິດທັງຄອບຄົວ ທັງໝູ່ເພື່ອນ ທັງອີ່ຫຍັງກໍແລ້ວແຕ່ ທັງການເງິນການອັນນັ້ນ ມັນຈະເລີ່ມດີຂຶ້ນ ເລີ່ມດີຂຶ້ນເລື້ອຍໆ ເລີ່ມດີຂຶ້ນເລື້ອຍໆ ຈົນໄປເຖິງການທີ່ມີຄວາມສຸກໃນຊີວິດ, ປະສົບຜົນສຳເລັດໃນຊີວິດ, ມີຄວາມສຸກຄວາມສະບາຍ ພ້ອມທັງເລື່ອງໃດທີ່ມັນຜ່ານມາແລ້ວເນາະ ກໍຂໍໃຫ້ມັນຜ່ານໄປ. ຄວນປ່ອຍສິ່ງຕ່າງໆໃຫ້ມັນຜ່ານໄປ, ຢ່າສູ່ໄປຍຶດຕິດ ຫຼືວ່າຢ່າໄປຍຶດຖືຫຼາຍເກີນໄປ, ເພາະບາງຄັ້ງມັນກໍບໍ່ໄດ້ຊ່ອຍຫຍັງໃຫ້ເຮົາດີຂຶ້ນ. ແລ້ວເຮົາຄວນທີ່ຈະເອົາສິ່ງຕ່າງໆເຫຼົ່ານັ້ນ ທັງດີ ແລະ ບໍ່ດີໃນອະດີດ ມາເປັນບົດຮຽນໃຫ້ກັບເຮົາ, ແຕ່ເຮົາບໍ່ຄວນທີ່ຈະໄປຍຶດຕິດກັບມັນຫຼາຍເກີນໄປ. ແລ້ວຄົນທີ່ໄດ້ໄພ້ກອງທີໜຶ່ງຖືວ່າດີສົມຄວນເນາະ, ຫຼັງຈາກທີ່ຜ່ານພົ້ນອຸປະສັກ ຫຼືວ່າບັນຫາຕ່າງໆ, ເຈົ້າຈະໄດ້ພົບກັບຄວາມສຸກ, ຄວາມສະບາຍ, ຄວາມຈະເລີນກ້າວໜ້າໃນຊີວິດ, ບໍ່ວ່າຈະເປັນໜ້າທີ່ການງານ, ຄວາມຮັກ, ເລື່ອງຕ່າງໆ. ໂດຍສະເພາະໄພ້ໃບນີ້ຍິ່ງສະແດງໃຫ້ເຫັນເຖິງຄອບຄົວທີ່ອົບອຸ່ນ, ຄອບຄົວທີ່ມີຄວາມສຸກ, ຄອບຄົວທີ່ມີຄວາມແຈ່ມໃສໃນຊີວິດ. ອັນນີ້ຈະເຮັດໃຫ້ ໃຫ້ຮູ້ເຖິງວ່າຄອບຄົວນີ້ມີຄວາມອຸດົມສົມບູນ ມີພຽບພ້ອມໄປດ້ວຍທຸກສິ່ງທຸກຢ່າງ ທັງລູກ ທັງເງິນຄຳ ແລະ ຊີວິດທີ່ສົດໃສ. ເພາະສະນັ້ນ ເລື່ອງໃດທີ່ມັນຜ່ານມາແລ້ວກໍປ່ອຍໃຫ້ມັນຜ່ານໄປ, ຢ່າສູ່ເກັບມາໄວ້ໃສ່ໃຈ ເພາະວ່າເລື່ອງຕ່າງໆ ມັນກຳລັງຈະຜ່ານພົ້ນໄປ, ມັນກຳລັງຈະເຮັດໃຫ້ເຈົ້າມີຊີວິດທີ່ດີຂຶ້ນກວ່າເກົ່າ. ໂອເຄ ໝົດໄປແລ້ວສຳລັບໄພ້ກອງນີ້ເນາະ. ຖ້າເປັນຈັ່ງໃດກໍຂໍຄອມເມັນຄຳຄິດເຫັນ ຂໍຄຳຕິຊົມຕ່າງໆໄດ້ເລີຍຕາມສະບາຍ ແລ້ວເຮົາຈະມາປັບປຸງກັນໃນພາຍໜ້າ. ສຳລັບອັນນີ້ກໍຂໍຝາກກົດໄລ ກົດແຊ ແລະ ກົດ Subscribe ໃຫ້ຊ່ອງ Healing Channel ຊ່ອງທີ່ເປັນຫຼາຍກວ່າການດູດວງ. ເຈົ້າສາມາດມາປຶກສາກັບທາງເຮົາທຸກເລື່ອງ ໄດ້ທຸກເລື່ອງ ບໍ່ວ່າຈະເປັນເລື່ອງການງານ ການຮຽນ ເລື່ອງຄວາມຮັກ ເລື່ອງການເງິນ ເລື່ອງຊີວິດ ຫຼືວ່າບັນຫາຫຍັງກໍແລ້ວແຕ່ທີ່ເຈົ້າປະເຊີນຢູ່ ກໍສາມາດມາປຶກສາຫາລືກັນໄດ້ເນາະ. ສຳລັບມື້ນີ້ກໍຂໍຈົບພຽງເທົ່ານີ້ ສຳລັບກອງທີໜຶ່ງ ກອງ A. ໂອເຄ ມາເລີ່ມທີ່ກອງ B ກັນເລີຍ. ສຳລັບໃຜທີ່ເລືອກກອງ B ມາຟັງຄຳທຳນາຍວ່າຈະໄດ້ໄພ້ອີ່ຫຍັງແດ່ເນາະ. ສຳລັບກອງ B ກໍຄືຈະໄດ້ໄພ້ Two of Cups, Eight of Wands ແລະ Ten of Pentacle ກໍຖືວ່າໄດ້ດີພໍສົມຄວນ. ສຳລັບຄົນທີ່ຈັບໄດ້ໄພ້ກອງນີ້ແມ່ນຈະເດັ່ນເລື່ອງຄວາມຮັກ. ຄວາມຮັກ ໄພ້ຂອງຄວາມຮັກຈະເດັ່ນຂຶ້ນມາເລີຍ. ມັນເປັນເລື່ອງຂອງຄົນສອງຄົນ. ມັນເປັນ ຫຼືວ່າຈະເວົ້າເຖິງຄວາມສຳພັນ ນອກຈາກຄວາມຮັກ ກໍຄືຄວາມສຳພັນລະຫວ່າງໝູ່ ລະຫວ່າງເພື່ອນຮ່ວມງານ ຫຼືລະຫວ່າງຄອບຄົວຫຍັງກໍໄດ້ເນາະ. ຄືຄົນທີ່ໄດ້ໄພ້ໃບນີ້ກໍຈະມີ ເວົ້າງ່າຍໆ ກໍຄືມີຄວາມສຳພັນກັບຜູ້ອື່ນ. ແລະ ສຳລັບ Eight of Wands ນີ້ກໍຄືເປັນໄພ້ທີ່ມີຄວາມໝັ້ນຄົງ ຄວາມ ຖືວ່າ ຊິວ່າຈັ່ງໃດ ຄວາມແຂງແຮງ ຄວາມໝັ້ນຄົງ ຄວາມແຂງແກ່ນ ແລະ ຄວາມທົນທານຂອງຜູ້ທີ່ຈັບໄດ້ໄພ້ກອງນີ້ເນາະ. ແລະ ນອກຈາກຈະໂດດເດັ່ນເລື່ອງຄວາມຮັກແລ້ວ ຍັງໂດດເດັ່ນໃນເລື່ອງຂອງການເງິນພ້ອມ. ສຳລັບສິ່ງທີ່ຈະເຂົ້າມາໃນໄວໆນີ້ ສຳລັບຄົນທີ່ເລືອກກຸ່ມທີສອງ ຫຼືວ່າກຸ່ມ B ນີ້ເນາະ ກໍຄືຈະໂດດເດັ່ນທັງໃນເລື່ອງຂອງຄວາມຮັກ ແລະ ໃນເລື່ອງຂອງການເງິນ. ໂດຍສະເພາະການເງິນນີ້ກໍຄືຈະມີໂອກາດໄດ້ຮັບມູນມໍລະດົກ ຫຼືວ່າໄດ້ຮັບ ໄດ້ມີໂອກາດທາງການເງິນເຂົ້າມາໃນຫຼາຍໆດ້ານເນາະ ທັງເລື່ອງທີ່ໄດ້ຈາກຜູ້ເຖົ້າຜູ້ແກ່ ຫຼືວ່າໄດ້ມາຈາກນ້ຳພັກນ້ຳແຮງ ຫຼືວ່າຄວາມເມື່ອຍຂອງຕົວເອງ. ສິ່ງຕ່າງໆທີ່ເຈົ້າໄດ້ສ້າງມາ ມັນກໍກຳລັງຈະສົ່ງຜົນໃຫ້ເຈົ້າໃນໄວໆນີ້ເຊັ່ນດຽວກັນ ແລະ ໄພ້ບອກວ່າ ຕາມໄພ້ ໄພ້ບອກວ່າ ເຈົ້າຈະມີຄວາມໂດດເດັ່ນໃນເລື່ອງຂອງການເງິນນີ້ຫຼາຍ ພຽງແຕ່ຂໍແຕ່ເຈົ້າເຮັດໃນສິ່ງທີ່ເຈົ້າເຊື່ອວ່າມັນສາມາດເປັນໄປໄດ້, ສິ່ງທີ່ເຈົ້າເຊື່ອວ່າສິ່ງທີ່ເຈົ້າເຮັດມັນຖືກຕ້ອງ, ສິ່ງທີ່ເຈົ້າເຮັດຢູ່ມັນຈະຊ່ວຍໃຫ້ຄຸນຄ່າ, ສ້າງຄຸນຄ່າໃຫ້ກັບຕົນເອງ ແລະ ສ້າງຄຸນຄ່າໃຫ້ກັບຜູ້ອື່ນໄດ້ແນວໃດ. ແລ້ວເງິນຕ່າງໆມັນກໍຈະມາຫາເຈົ້າເອງ. ແລະ ໃນໄວໆນີ້ກໍຄືທີ່ເວົ້າໄປຫັ້ນແຫຼະເນາະ, ສະຫຼຸບເລີຍກໍຄືວ່າ ຄົນທີ່ເລືອກກອງ B ນັ້ນຈະມີຄວາມໂດດເດັ່ນ ຫຼືວ່າຈະມີສິ່ງດີໆເຂົ້າມາໃນຫາຕົວເອງ ກໍຄືເລື່ອງຄວາມຮັກ ແລະ ເລື່ອງຂອງການເງິນ. ຈົບໄປແລ້ວເນາະ ສຳລັບໄພ້ກອງ B. ເປັນຈັ່ງໃດກໍຂໍຝາກກົດໄລ ກົດແຊ ແລະ ກົດ Subscribe ຫຼືວ່າເຮົາມາຄອມເມັນລົມກັນໃນໃຕ້ຄລິບ ແລ້ວເຮົາຈະປັບປຸງການເວົ້າ ການວ່າ ການດູດວງ ວິທີອ່ານໄພ້ຫຍັງຕ່າງໆຂອງຕົນເອງໄປເລື້ອຍໆ ໂດຍອາໄສຄຳຄອມເມັນ ຫຼືວ່າຄຳຕິຄຳຊົມຈາກທຸກໆຄົນເນາະ ທີ່ຈະຊ່ວຍໃຫ້ເຮົາພັດທະນາ ແລະ ເຕີບໂຕໄປໄດ້ໄກກວ່ານີ້ອີກ. ຖ້າມີຫຍັງຢາກຈະປຶກສາກໍ ສາມາດຄອມເມັນລົງໃຕ້ຄລິບໄດ້ເຊັ່ນດຽວກັນ. ຈົບໄປແລ້ວສຳລັບກອງ B. ຕໍ່ໄປ ເຮົາມາພົບກັນທີ່ກອງ C ກອງສຸດທ້າຍ. ໂອ້ ສຳລັບກອງສຸດທ້າຍ ເອົ້າ ຄືວ່າສາມກອງນີ້ຄືວ່າດີເບິດທຸກກອງເລີຍ. ສຳລັບກອງສຸດທ້າຍນີ້ ເຮົາໄດ້ໄພ້ Five of Pentacle ແລະ Nine of Pentacle ທັງສອງ ມີໄພ້ຫຼຽນທັງສອງໃບຂຶ້ນມາ. ສຳລັບກອງທີສາມ ບຸກຄະລິກຂອງຄົນກອງທີສາມ ເປັນຄົນທີ່ຕັ້ງໃຈ, ຄົນທີ່ເຝົ້າຫ່ວງໜ້າ ແລະ ພະວົງຫຼັງຢູ່ຕະຫຼອດເວລາ, ເປັນເຝົ້າລະວັງ, ລະແວງ, ບາງຄັ້ງຈົນເຖິງຂັ້ນລະແວງເກີນໄປກໍມີ. ແລະ ສຳລັບອັນສຸດທ້າຍນີ້ເນາະ ຄືສິ່ງດີໆ ສິ່ງທີ່ຈະເຂົ້າມາຫາຄົນທີ່ເລືອກໄພ້ກອງທີສາມນີ້ ກໍຄືກະເດັ່ນຂອງເລື່ອງຂອງການເງິນເຊັ່ນກັນ, ແຕ່ວ່າມັນຈະຕ້ອງໃຊ້ເວລາ ແລະ ໃຊ້ຄວາມອົດທົນຢ່າງຫຼາຍ ກ່ອນທີ່ເຈົ້າຈະໄດ້ສິ່ງນັ້ນມາ. ເພາະສະນັ້ນຊ່ວງນີ້ກະອາດຈະຕ້ອງໄດ້ໃຊ້ຄວາມພະຍາຍາມເພີ່ມຂຶ້ນ, ໂດຍສະເພາະໄພ້ໃບນີ້ສະແດງໃຫ້ເຫັນເຖິງຄວາມອົດທົນ ແລະ ຄວາມພະຍາຍາມ. ຕໍ່ໃຫ້ເຈົ້າຈະເຈັບ ຫຼື ປ່ວຍ ຫຼື ຫຍັງກໍແລ້ວແຕ່, ເຈົ້າຕ້ອງພະຍາຍາມຕໍ່ສູ້ ແລະ ຟັນຝ່າກັບອຸປະສັກຕ່າງໆ, ຝ່າກັບພາຍຸຫິມະໜັກໜາສາຫັດກໍແລ້ວແຕ່, ແລ້ວມັນຈະສົ່ງຜົນໃຫ້ຊີວິດຂອງເຈົ້າໃນພາຍພາກໜ້າອຸດົມສົມບູນໄປດ້ວຍແກ້ວແຫວນເງິນທອງ, ອຸດົມສົມບູນໄປດ້ວຍພືດພັນທັນຍາຫານ ແລະ ອຸດົມສົມບູນທຸກສິ່ງທຸກຢ່າງໃນຊີວິດ. ເພາະສະນັ້ນ ເຈົ້າຈະຕ້ອງມີຄວາມອົດທົນໃຫ້ຫຼາຍຂຶ້ນກວ່າເກົ່າ, ມີຄວາມກະຕືລືລົ້ນ, ຄວາມຕັ້ງໝັ້ນ, ຄວາມຕັ້ງໃຈໃຫ້ຫຼາຍຂຶ້ນກວ່າເກົ່າ, ຈຶ່ງຈະເຮັດໃຫ້ເຈົ້າປະສົບຜົນສຳເລັດ ແລະ ໄດ້ສິ່ງທີ່ເຈົ້າຕ້ອງການ. ຂໍອະໄພເນາະ. ສຳລັບກອງທີສາມກໍມີປະມານນີ້ນີ້ແຫຼະ. ອາດຈະໜ້ອຍ ແຕ່ສ່ວນຫຼາຍກໍປະມານນັ້ນເນາະ. ຕາມໜ້າໄພ້, ໄພ້ເພິ່ນບອກວ່າ ເຈົ້າຕ້ອງມີຄວາມອົດທົນ, ເຈົ້າຕ້ອງບໍ່ຍອມແພ້ຕໍ່ກັບອຸປະສັກ, ເຈົ້າຈະຕ້ອງຕໍ່ສູ້ເພື່ອໃຫ້ໄດ້ສິ່ງທີ່ເຈົ້າຕ້ອງການ ແລະ ທຸກສິ່ງທຸກຢ່າງມັນສົມຄວນທີ່ຈະເປັນຂອງເຮົາຢູ່ແລ້ວ. ຂໍພຽງແຕ່ເຈົ້າພະຍາຍາມ ແລະ ບໍ່ທໍ້ຖອຍຕໍ່ກັບສິ່ງນັ້ນ, ເຖິງຈະລຳບາກສາຫັດພຽງໃດກໍຕາມ, ເຈົ້າກໍຄວນທີ່ຈະຕໍ່ສູ້ເພື່ອຟັນຝ່າ ແລ້ວໃຫ້ໄດ້ສິ່ງທີ່ຕົວເອງຕ້ອງການ, ໃຫ້ໄດ້ສິ່ງທີ່ມັນສົມຄວນເປັນຂອງເຈົ້າ. ຈົບໄປແລ້ວເນາະ ສຳລັບການດູດວງ ສຳລັບໄພ້ຂອງກອງທີສາມ. ຖ້າຫາກວ່າໝູ່ເພື່ອນຄົນໃດທີ່ເບິ່ງແລ້ວຍັງມີຄຳ ຈຸດນັ້ນຍັງບໍ່ຖືກ ຫຼືວ່າຈຸດນັ້ນເປັນແນວໃດ ກໍຂໍໃຫ້ມີການຄອມເມັນ ຫຼື ຄຳຕິຄຳຊົມ ແລະ ຝາກກົດໄລ ກົດແຊ ແລະ ກົດ Subscribe ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງພວກເຮົາ ເພາະເຮົາຢາກທີ່ຈະພັດທະນາຕົນເອງ ແລະ ຢາກຈະຊ່ວຍເຫຼືອໃຫ້ກັບຄົນອື່ນໆ ທີ່ມີບັນຫາ ທີ່ມີອຸປະສັກຫຍັງຕ່າງໆ ຫຼືວ່າທີ່ຢາກຈະຫາຄົນທີ່ເປັນທີ່ຮັບຟັງ ຫຼືວ່າປຶກສາໄດ້ ແລະ ຊ່ອງຂອງພວກເຮົາກໍຍິນດີທີ່ຈະໃຫ້ຄຳປຶກສາ, ໃຫ້ຄຳແນະນຳ, ໃຫ້ການຊ່ວຍເຫຼືອທຸກໆຄົນ ບໍ່ວ່າຈະໃນເລື່ອງໃດກໍຕາມ ແລະ ສຸດທ້າຍນີ້ກໍຂໍໃຫ້ທຸກຄົນໄດ້ພົບແຕ່ຄວາມປະສົບຜົນສຳເລັດໃນໜ້າທີ່ການງານ, ການຮຽນ, ເລື່ອງຄວາມຮັກ, ເລື່ອງຕ່າງໆໃນຊີວິດ. ຂໍໃຫ້ທຸກຄົນໄດ້ເຈີແຕ່ສິ່ງທີ່ດີໆເຂົ້າມາໃນຊີວິດ ແລະ ຢາກໃຫ້ທຸກຄົນຕັ້ງໃຈ ແລະ ອົດທົນ, ບໍ່ຕ້ອງທໍ້ຖອຍກັບສິ່ງທີ່ຕົວເອງເຮັດຢູ່ ແລະ ຢາກໃຫ້ຕໍ່ສູ້ເພື່ອສິ່ງທີ່ຕົນເອງຕ້ອງການ, ຕໍ່ສູ້ເພື່ອຄວາມສຸກຂອງຕົນເອງ, ຕໍ່ສູ້ເພື່ອຕົວເອງຫັ້ນແຫຼະ ຄັນເວົ້າແລ້ວກໍໄດ້ ແລະ ຈັ່ງໃດກະເປັນກຳລັງໃຈໃຫ້ຊ່ອງ Healing Channel ແດ່ເດີ. ສຳລັບຄລິບໜ້າ ເຮົາອາດຈະມາເວົ້າເຖິງເລື່ອງຂອງປຶ້ມເຫຼັ້ມນີ້ກໍໄດ້ ວ່າເວົ້າເຖິງອີ່ຫຍັງແດ່ ແລະ ຈະມາເລົ່າໃຫ້ຟັງໃນຕາມຫຼັງ. ສຳລັບມື້ນີ້ຂໍຂອບໃຈ.